ມຶງບໍ່ກິນກໍບໍ່ຕ້ອງກິນ ມຶງອອກໄປ ອອກໄປເລີຍ ມຶງມາອັດຂີ້ແມ່ມຶງອະ ຫື ອັນສະວ່າເຊື່ອງຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງດຣາມາເດືອດໃນໂຊຊຽວລາວໃນຕອນນີ້ ທີ່ວ່າມີຍິງສາວຄົນໜຶ່ງເນາະ ໄດ້ຖ່າຍຄລິບຢຽດອາຫານການກິນ, ຢຽດຊາດຕິພັນຊົນເຜົ່າໄທດຳ ຈົນກາຍເປັນກະແສວິພາກວິຈານກັນຢ່າງດຸເດືອດໃນສັງຄົມໃນຕອນນີ້. ດຽວໄປເບິ່ງຄລິບຕົ້ນເລື່ອງນີ້ນຳກັນ. ຮູ້ສຶກວ່າແບບຢາກກິນເຂົ້າຢູ່ ແຕ່ຮູ້ສຶກວ່າແບບມີແຕ່ຂອງແບບແປກໆ ກິນແລ້ວກໍແບບຢ້ານຕາຍດຽວນັ້ນແຫຼະ. ໂຄດເປັນຕາຢ້ານເລີຍ ໃນຄວາມຄິດຂ້ອຍນະ ມັນຄືແບບເຮັດໃຫ້ຄົນຕາຍນະ ອັນນີ້ໃນຄວາມຄິດຂ້ອຍເດີ. ອັນນີ້ອະໄລອະ ແລ້ວກໍມີແອັບອັນນີ້ພ້ອມ ແລ້ວກໍມີຊຸບ ອັນນີ້ຊຸບອີ່ຫຍັງເກາະ ຊຸບໝາກໜາວ ຊຸບລົມ ກໍມີເຂົ້າຕົ້ມມັດ ເຂົ້າຕົ້ມມັດນີ້ແມ່ນຊີ້ນຫຍັງບໍ່ ມີແຕ່ອັນແບບແປກໆ ຢາກກິນຢູ່ ແຕ່ກໍຢ້ານຕາຍເດ້ ກໍປານນັ້ນ. ເຜັດທົ່ວແຜ່ນແຫຼະ ທົ່ວແຜ່ນ. ກັບແລ້ວ ຂ້ອຍເດີ ຈັກແມ່ນບໍ່ແມ່ນ ຮູ້ແມ ອຸປະກອນ ໂອ້ ຄັ້ງແລກໃນຊີວິດເກີດມາຫາກໍເຄີຍເຫັນ. ອັນນີ້ເຮັດເພື່ອຫຍັງກໍບໍ່ຮູ້ແລ້ວ ອັນນີ້ແມ່ນຊຸບໃຫ້ນຸ່ງເຫລອອັນນີ້. ແລະ ທີ່ຜ່ານໄປກໍຈະເປັນຄລິບຕົ້ນເລື່ອງທ່ານຜູ້ຊົມ, ເຊິ່ງວ່າຄລິບນີ້ຄລິບດຽວ ເໝືອນກັບໂຍນໄມ້ຂີດໄຟໃສ່ສາງນ້ຳມັນ. ພໍຫຼັງຈາກປ່ອຍຄລິບນີ້ບໍ່ດົນ, ໂຊຊຽວກໍລຸກເປັນໄຟ. ຄົນຊົນເຜົ່າໄທດຳຫຼາຍຄົນກໍໄດ້ອອກມາຕອບໂຕ້ ແລະ ວິພາກວິຈານກັນແບບດຸເດືອດ. ດຽວໄປເບິ່ງຄລິບນີ້ບາງສ່ວນນຳກັນ. ມຶງບໍ່ຢາກກິນ ມຶງກໍບໍ່ຕ້ອງກິນແມ່ຈ້າ ມຶງເອີຍ ແມ່ຟ້າເຂື່ອນ ແມ່ຜີເກືອດ ແມ່ງາຫ່ຽວມຶງ. ອັນນີ້ມັນງານໄທດຳ ໃສ່ເຮັດເປັນຮີດເປັນຄອງ ຈະກິນກໍຈະກິນໄທດຳ ໂອ້ຍເນາະ. ມຶງບໍ່ກິນກໍບໍ່ຕ້ອງກິນ ມຶງອອກໄປ ອອກໄປເລີຍ ມຶງມາອັດແມ່ມຶງອະ ຫື ອັນສະວ່າເຊື່ອງຄົນຕາຍ ຄົນຕາຍບ້ານພໍ່ມຶງກະ. ກະງຶດ ງຶດເນາະ ກະບໍ່ຮູ້ວ່າເປັນຄົນທາງໃດ ຟັງສຽງປາກ ສຳນຽງ ຟັງບໍ່ອອກ ຈະວ່າເປັນຄົນທາງໃດ ສຽງປາກກະ ເອະ ຈັກເວົ້າແນວໃດນະ ກະເລີຍຟັງບໍ່ອອກ. ຄັນໃຜຮູ້ວ່າຄົນທາງໃດ ຄອມເມັນມາບອກແດ່ເດີ ງຶດວ່າມັນສົມຄວນບໍ່ ຊິໄປວິພາກວິຈານງານເຂົາແບບນັ້ນ. ມາເລີຍ ມານຳມາໂທໂອບ້ານເຮົາກິນແລ້ວຕາຍ ມາໂທໂອບ້ານເຮົາກິນແລ້ວເຮັດໃຫ້ຄົນຕຸຍ ມາເລີຍເນີ ພໍ່ແມ່ພີ່ນ້ອງເອີຍ ມາອີ ມາອີ ຟ້າເອີຍ ແມ່ອີກໍເປັນແນວນີ້ເດ້ ມາເລີຍ ເອົາ ຈັນແດ່ຈັນວ່າບໍ່งี้ເລີຍ ຄົນບັກຈັນຈັນນະ ບໍ່ຮູ້ວ່າເຕີບໂຕມາຈາກຄອບຄົວແບບໃດເລີຍ ບໍ່ເຂົ້າໃຈ ບໍ່ເຂົ້າໃຈ attitude ຄວາມເປັນຄົນ attitude ຈະແມ່ນຫຍັງ. ຄົນທີ່ເຂົາເຈົ້າມີບັນພະບຸລຸດເນາະ ມີເລືອດເປັນໄທດຳ ເຂົາເຈົ້າຟັງແລ້ວ ເຂົາເຈົ້າກໍບໍ່ຄັກໃຈ ເຂົາເຈົ້າບໍ່ສະບາຍໃຈ ເຂົາເຈົ້າຂີນຫູ. ສະນັ້ນວ່າສິ່ງທີ່ເຈົ້າກ່າວມານີ້ນະ ຫຼາຍຄົນບໍ່ເຫັນດີ ຫຼາຍຄົນຢາກຮ້າຍ. ໄປເບິ່ງໂລດຄອມເມັນວ່າເຂົາເຈົ້າຫັ້ນນະ ຊິມີທັດສະນະຄະຕິແນວໃດເນາະ ຕໍ່ກັບພຶດຕິກຳທີ່ວ່າເຈົ້າແອັກຢູ່ໃນວິດີໂອ ຫຼືວ່າຕໍ່ກັບຄຳເວົ້າຄຳວ່າທີ່ເຈົ້າໃຊ້. ເຈົ້າເຄີຍໄດ້ຍິນບໍ່ເນາະ ນ້ຳຂຸ່ນໄວ້ໃນ ນ້ຳໃສຢູ່ນອກ. ເຈົ້າບໍ່ຢາກ ເຈົ້າກໍບໍ່ກິນ ເຈົ້າບໍ່ກ້າກິນ ເຈົ້າກໍປະຕິເສດກໍໄດ້ງາມໆ ເຈົ້າຜູ້ງາມຢູ່ແລ້ວເນາະ ເຈົ້າກໍປະຕິເສດໄດ້ແບບງາມໆ ເອີ ໄດ້ແລ້ວເດີ ຂອບໃຈຫຼາຍໆ ຂ້ອຍອີ່ມແລ້ວ ຂ້ອຍກິນມາແຕ່ເຮືອນແລ້ວຫັ້ນນະ ກໍຍັງບໍ່ທັນຢາກເຂົ້າເທື່ອ ແລ້ວກໍແລ້ວ. ເວລາທີ່ເຈົ້າເປັນແຂກຖືກເຊີນໄປເຮືອນ ງານບຸນງານຫຍັງກໍຕາມ ມາລະຍາດທີ່ເຈົ້າຄວນມີ ບໍ່ຄວນໄປຕຳໜິ ດູຖູກອາຫານເຂົາເຈົ້າຢູ່ໃນງານຂອງເຂົາເຈົ້າ. ແລະ ທີ່ຜ່ານໄປກໍຈະເປັນຄລິບບາງສ່ວນທ່ານຜູ້ຊົມເນາະ, ຢ້ຳວ່າບາງສ່ວນ. ນອກຈາກນີ້ກໍຍັງມີຄລິບໄທດຳອີກຈຳນວນຫຼວງຫຼາຍທີ່ໄດ້ສະແດງຄວາມບໍ່ພໍໃຈຕໍ່ກັບການສະແດງອອກທີ່ຂາດສາມັນສຳນຶກແບບນີ້. ຫຼາຍຄົນກໍເບິ່ງວ່າ ການສະແດງອອກແບບນີ້ ມັນເປັນການຕັ້ງໃຈທີ່ຈະຢຽດວັດທະນະທຳການກິນ ແລະ ກໍຮີດຄອງປະເພນີຂອງຊົນເຜົ່າໄທດຳ. ມັນເປັນການຂາດການຢ້ຳຄິດຢ້ຳທຳ, ບໍ່ເບິ່ງກາລະເທສະເນາະ, ເພາະວ່າເຮົາກໍໄປງານຄົນອື່ນ, ແຕ່ວ່າສະແດງພຶດຕິກຳທີ່ຂາດສາມັນສຳນຶກແບບນີ້, ຫຼາຍຄົນກໍຮັບບໍ່ໄດ້. ພໍຜູ້ກ່ຽວຮູ້ສຶກຕົວກໍໄດ້ກາຍເປັນຈຳເລີຍທາງສັງຄົມ ແລະ ຖືກລຸມປະນາມຢ່າງຮຸນແຮງຈາກເຈົ້າຂອງງານ ແລະ ຊາວເນັດທົ່ວປະເທດ. ຫຼັງຈາກນັ້ນ, ຜູ້ກ່ຽວກໍຕັດສິນໃຈໄປແຈ້ງຄວາມຕໍ່ກັບເຈົ້າໜ້າທີ່ຕຳຫຼວດ ແລະ ໄດ້ອອກມາຊີ້ແຈງຕໍ່ການກະທຳທີ່ຜິດພາດຂອງຕົນ. ແຕ່ວ່າເຖິງຢ່າງນັ້ນ, ເລື່ອງກໍບໍ່ຈົບງ່າຍ, ທ່ານຜູ້ຊົມ. ດຽວໄປເບິ່ງຄລິບຊີ້ແຈງໃນເບື້ອງຕົ້ນນີ້ນຳກັນ. ຂ້ອຍກໍຍອມຮັບຜິດທຸກຢ່າງແລ້ວ ແລ້ວກໍຂໍໂທດໂຊຊຽວຫຼາຍໆເນາະ. ຂ້ອຍກໍຍອມຮັບຜິດທຸກຢ່າງ ແລ້ວກໍເຂົາເຈົ້າວ່າມັນຜິດຜີເຮືອນ ຜິດຜີເຂົາເຈົ້າ ຢາກໃຫ້ຂ້ອຍໄປເອົາພໍ່ແມ່ໄປແກ້ຜີເຍົາຜີເຮືອນໃຫ້ເຂົາເຈົ້າ ແຕ່ຂ້ອຍກໍບໍ່ຮູ້ວ່າຕ້ອງເຮັດຈັ່ງໃດ. ແມ່ນກຳລັງລົມກັນເນາະ ເຄຍກັນຢູ່ວ່າ ຂ້ອຍເຮັດແບບນີ້ໃຫ້ເຈົ້າ ແລ້ວເຈົ້າຮັກສາໜ້າຕາຂ້ອຍໄດ້ບໍ່ຫັ້ນນະ. ດຽວນີ້ກຳລັງເຈລະໄນກັນຢູ່ ເພາະວ່າແອນນີ້ໄດ້ໄປເຮັດບົດບັນທຶກຢູ່ຫ້ອງການຕຳຫຼວດແລ້ວເນາະ. ຂ້ອຍກະໄດ້ໄປແຈ້ງຄວາມແບບນີ້ວ່າຂ້ອຍເສຍຫາຍ ລາວກະຈະເວົ້າມາແບບນີ້ຫັ້ນນະ ຍັງແບບ ຍັງລົມກັນຢູ່ ເຈລະໄນກັນຢູ່ ແຕ່ວ່າຂ້ອຍຍອມຮັບຜິດທຸກຢ່າງທີ່ລາວສະເໜີມາເນາະ ວ່າຂ້ອຍເຮັດຜິດຜີເຮືອນລາວ ຂ້ອຍກະຈະໄປແກ້ໃຫ້ລາວເນາະ. ຂ້ອຍກະບໍ່ໄດ້ວ່າຫຍັງ ອັນໃດຂ້ອຍລ່ວງເກີນ ຂ້ອຍກະຂໍໂທດຂໍອະໄພເນາະ ແຕ່ຂ້ອຍຈະຍອມຮັບຜິດທຸກຢ່າງ ເຮັດໃຫ້ໝົດ. ແລະທີ່ຜ່ານໄປກໍຈະເປັນຄລິບຊີ້ແຈງເນາະທ່ານຜູ້ຊົມ. ຈັ່ງໃດກໍຕາມ ຂໍໃຫ້ເລື່ອງລາວນີ້ຈົບລົງດ້ວຍດີ ແລະທຸກຄົນຄວນເບິ່ງເອົາໄວ້ເປັນບົດຮຽນ. ການຂາດສະຕິ, ການຂາດການຢ້ຳຄິດຢ້ຳທຳ ມັນສົ່ງຜົນເສຍຕໍ່ຕົນເອງ. ເຊິ່ງເລື່ອງຊາດຕິພັນໃນສັງຄົມນີ້ຖືວ່າເປັນເລື່ອງລະອຽດອ່ອນເນາະທ່ານຜູ້ຊົມ, ຄຳເວົ້າຄຳຈາກໍຕ້ອງລະມັດລະວັງໃຫ້ມັນສູງສຸດ. ແລະເທົ່າທີ່ຂ້າພະເຈົ້າສັງເກດເບິ່ງຈາກຄຳເວົ້າຂອງຍິງສາວທີ່ມີການຢຽດນີ້ເນາະ, ຂ້າພະເຈົ້າຄິດວ່າໜ້າຈະເປັນຊົນເຜົ່າໃດໜຶ່ງເນາະ, ບໍ່ໜ້າທີ່ຈະມາຢຽດກັນແບບນີ້. ຖ້າຫາກວ່າຍິງສາວຄົນນີ້ມີສະຕິເນາະ ແລະຄິດເນາະ ຄິດຈັກໜ້ອຍໜຶ່ງ ຄຳໜຶ່ງເບິ່ງວ່າ ຖ້າອາຫານນີ້ມັນກິນແລ້ວຕາຍຫັ້ນນະ ຄົນຊົນເຜົ່າໄທດຳກໍຄົງໜ້າຈະບໍ່ລອດມາຮອດທຸກມື້ນີ້ເນາະທ່ານຜູ້ຊົມ ແລະເຂົາກໍຄົງບໍ່ເອົາມາຮັບແຂກຄົນແບບນີ້. ທາງທີ່ດີຕໍ່ກັບຍິງສາວຄົນນີ້ເນາະ ຖ້າຫາກວ່າຄິດຈັກໜ້ອຍໜຶ່ງນີ້ນະ ເຮົາເຮັດອາຫານແລ້ວເຮົາຮູ້ສຶກບໍ່ຢາກ ເຮົາກໍບໍ່ກິນເທົ່ານັ້ນ, ເລື່ອງດຣາມາແບບນີ້ມັນກໍອາດຈະບໍ່ເກີດຂຶ້ນ. ແລະສຸດທ້າຍກໍຂໍໃຫ້ເລື່ອງນີ້ຈົບລົງດ້ວຍດີເນາະທ່ານຜູ້ຊົມ ແລະກໍຂໍໃຫ້ສັງຄົມໃຫ້ອະໄພຍິງສາວຄົນນີ້ ເພາະວ່າລາວກໍໄດ້ເຮັດຕາມສົມຄວນແລ້ວ, ບໍ່ວ່າຈະເປັນການອອກມາຂໍໂທດສັງຄົມ, ໄປຂໍໂທດເຈົ້າຂອງເຮືອນເນາະ. ແລະບັດນີ້ເຮົາມາຮູ້ຈັກກັບຕົ້ນກຳເນີດ ແລະທີ່ມາຂອງຊົນເຜົ່າໄທດຳ. ຕົ້ນກຳເນີດຂອງຊົນເຜົ່າໄທດຳມີປະຫວັດສາດທີ່ຍາວນານ ແລະມີເອກະລັກສະເພາະຕົວ, ໂດຍມີສູນຄວາມເຊື່ອ ແລະຖິ່ນຖານເດີມຢູ່ເຂດພາກເໜືອຂອງ ສສ ຫວຽດນາມໃນປັດຈຸບັນ. ນີ້ແມ່ນລາຍລະອຽດຂອງຕົ້ນກຳເນີດ ແລະເສັ້ນທາງການອົບພະຍົບເຂົ້າມາສູ່ ສປປ ລາວ. ໜຶ່ງ, ຕົ້ນກຳເນີດ ແລະຖິ່ນຖານເດີມ. ເຜົ່າໄທດຳມີຖິ່ນຖານເດີມຕັ້ງຢູ່ເມືອງແທງ, ປັດຈຸບັນຄື ດຽນບຽນຟູ ປະເທດຫວຽດນາມ. ຕາມຕຳນານປູ່ເຈົ້າສິງຈະ ຫຼື ນ້ຳເຕົ້າປຸງ, ເມືອງແທງຖືເປັນດິນແດນແຫ່ງກຳເນີດຂອງບັນພະບຸລຸດຊາວໄທດຳ. 12 ຈຸໄທ. ເຜົ່າໄທດຳເປັນກຸ່ມໃຫຍ່ທີ່ສຸດໃນເຂດ 12 ຈຸໄທ, ເຊິ່ງເປັນເຂດປົກຄອງຕົນເອງຂອງກຸ່ມຊາດພັນຕະກູນພາສາໄທ ກະໄດ ໃນເຂດພູດອຍລະຫວ່າງຊາຍແດນລາວ, ຫວຽດນາມ, ຈີນ. ທີ່ມາຂອງຊື່ເອີ້ນວ່າໄທດຳ ຍ້ອນນິຍົມນຸ່ງຊຸດສີດຳ ຫຼື ສີຄາມເຂັ້ມເປັນເອກະລັກ, ໂດຍສະເພາະແມ່ນເສື້ອປັກ ແລະ ຜ້າປ່ຽວ. ສອງ, ການແຜ່ເຂົ້າມາໃນ ສປປ ລາວ. ການອົບພະຍົບຂອງຊາວໄທດຳເຂົ້າມາໃນລາວເກີດຂຶ້ນຫຼາຍຄັ້ງ, ໂດຍມີສາເຫດຫຼັກຈາກສົງຄາມ ແລະ ການຊອກຫາແຫຼ່ງທຳກິນໃໝ່. ການເຄື່ອນຍ້າຍຄັ້ງທີໜຶ່ງ ເກີດຂຶ້ນໃນຍຸກສົງຄາມຫໍ ໃນຊ່ວງປີ 1870 ຫາປີ 1890. ໃນຊ່ວງທີ່ພວກຫໍ ກໍຄືກຸ່ມທະຫານພ່າຍແພ້ຈາກຈີນ ເຂົ້າມາປຸ້ນສະດົມ ແລະ ຮຸກຮານເຂດ 12 ຈຸໄທ ແລະ ພາກເໜືອຂອງລາວ, ຊາວໄທດຳຈຳນວນຫຼາຍໄດ້ອົບພະຍົບໜີໄພສົງຄາມຂ້າມສັນເຂົາ ເຂົ້າມາຕັ້ງຖິ່ນຖານໃນເຂດແຂວງຫົວພັນ ແລະ ແຂວງຊຽງຂວາງໃນເບື້ອງຕົ້ນ. ການເຄື່ອນຍ້າຍຄັ້ງທີສອງ ຍຸກອານານິຄົມຝຣັ່ງ ຕົ້ນສະຕະວັດທີ 20. ໃນຊ່ວງທີ່ຝຣັ່ງເສດປົກຄອງອິນໂດຈີນ ໄດ້ມີການເຄື່ອນຍ້າຍແຮງງານ ແລະ ຂະຫຍາຍຕົວຂອງຊຸມຊົນຕາມແນວຊາຍແດນ. ຊາວໄທດຳບາງສ່ວນໄດ້ເຂົ້າມາຕັ້ງຫຼັກແຫຼ່ງຢູ່ເຂດແຂວງຫຼວງນ້ຳທາ, ໂດຍສະເພາະເມືອງຫຼວງນ້ຳທາ ແລະ ເມືອງສິງ, ເຊິ່ງມີພູມສັນຖານເປັນທົ່ງພຽງລະຫວ່າງພູ, ຄ້າຍຄືກັບເມືອງແທງ ຫຼື ດຽນບຽນຟູ. ການເຄື່ອນຍ້າຍຄັ້ງທີສາມ ສົງຄາມອິນໂດຈີນ ແລະ ການປ່ຽນແປງການປົກຄອງໃນປີ 1954 ຫາປີ 1975. ພາຍຫຼັງການຊະນະຂອງຫວຽດມິນທີ່ດຽນບຽນຟູໃນປີ 1954, ຊາວໄທດຳທີ່ເຄີຍຢູ່ຝ່າຍຝຣັ່ງ ຫຼື ບໍ່ຕ້ອງການຢູ່ພາຍໃຕ້ລະບົບການປົກຄອງໃໝ່ ໄດ້ອົບພະຍົບເຂົ້າມາໃນລາວເປັນຈຳນວນມະຫາສານ. ໃນຊ່ວງນີ້ ເຂົາເຈົ້າໄດ້ກະຈາຍຕົວໄປຢູ່ຫຼາຍບ່ອນເຊັ່ນ ນະຄອນຫຼວງວຽງຈັນ, ແຂວງບໍລິຄຳໄຊ ແລະ ບາງສ່ວນລົງໄປຮອດພາກໃຕ້. ຈຸດເດັ່ນຂອງຊຸມຊົນໄທດຳໃນ ສປປ ລາວ. ແຂວງຫຼວງນ້ຳທາເປັນເຂດທີ່ມີຊາວໄທດຳອາໄສຢູ່ໜາແໜ້ນ ແລະ ຍັງຮັກສາຮີດຄອງປະເພນີໄດ້ດີຫຼາຍ ເຊັ່ນ ການເຮັດເຮືອນຊານ, ການປັກແສ້ວຜ້າ, ຄວາມສາມາດດ້ານກະສິກຳ. ຊາວໄທດຳມີຊື່ສຽງເລື່ອງການເຮັດນາພຽງທີ່ເກັ່ງກ້າ, ບໍ່ວ່າຈະຍ້າຍໄປຢູ່ໃສກໍມັກຈະເລືອກຕັ້ງບ້ານຢູ່ໃກ້ຫ້ວຍນ້ຳເພື່ອເຮັດນາ. ພາສາ ແລະ ຕົວໜັງສື. ເຜົ່າໄທດຳມີຕົວໜັງສືເປັນຂອງຕົນເອງທີ່ເອີ້ນວ່າ ປືມໄທ ຫຼື ອັກສອນໄທດຳ, ເຊິ່ງມີການສືບທອດກັນມາຮອດປັດຈຸບັນນີ້. ແລະ ໃນປັດຈຸບັນ, ເຜົ່າໄທດຳໄດ້ກາຍເປັນສ່ວນໜຶ່ງທີ່ສຳຄັນຂອງຄອບຄົວຊາດຕິພັນລາວ, ຈັດຢູ່ໃນກຸ່ມພາສາລາວໃຕ້ ແລະ ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ຢ່າງຫຼວງຫຼາຍ. ແລະ ທີ່ຜ່ານໄປກໍຈະເປັນທີ່ມາຂອງຊົນເຜົ່າໄທດຳເນາະ ທີ່ວ່າມີການອົບພະຍົບເຂົ້າມາໃນ ສປປ ລາວ ແລະ ໃຜທີ່ເປັນຊົນເຜົ່າໄທດຳກໍຢ່າລືມແຊຄລິບນີ້ໃຫ້ກັບຫຼາຍໆຄົນເບິ່ງເນາະ ສຳລັບຄົນທີ່ຍັງບໍ່ຮູ້. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າ ມີຄວາມຄິດເຫັນແນວໃດ ຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.